ມື້ນີ້ມາເບິ່ງວິທີຍົກເລີກແພັກເກັດໂປຣເນາະ ຂອງ Gemini ແລ້ວຫຼັງຈາກນັ້ນເຮົາມາເບິ່ງ ເຮົາຊິປ່ຽນແພັກເກັດເປັນ Plus ເນາະ. ເປັນໂປຣ ໂຕນີ້ມັນເປັນໂປຣ ໂຕນີ້ເປັນໂປຣ. ເຮົາກະຄລິກໃສ່ອັນ Gmail ກ່ອນເນາະ ຄລິກໃສ່ Gmail Gmail ກ່ອນເນາະ. ເຂົ້າ Gmail ເຂົ້າ Gmail ເຮົາ ລັອກອິນ Gmail ເນາະ ກ່ອນໝູ່ເບິດ ແລ້ວເຂົ້າໄປເກົ້າຈຸດ ເດ້ ເອົາມານີ້ 9 ເມັດ ເອ ຫຼັງຈາກນັ້ນແມ່ນ ເອົາ ເຂົ້າອັນນັ້ນແມ ເຂົ້າອັນເລກ 1 Google One ເນາະ ເລື່ອນມາເລີຍເນາະ. ໂອເຄ ເລກ 1 ຢູ່ໃສ ເລື່ອນຂຶ້ນໜຶ່ງ ບໍ່ ລົງເລີຍ ເລື່ອນເລີຍ ອີກໜ້ອຍໜຶ່ງ ນີ້ໆ Google One. ໂອເຄ ໂຕນີ້ມັນ manage ເບິດທຸກຢ່າງເນາະ. ໂອເຄ ຮຽບຮ້ອຍ No thanks manage member. ໂອເຄ ຫຼັງຈາກນັ້ນ manage family setting ແມ່ນ manage ຜູ້ຊ່ອຍ ເອົາໂຕທີສອງລົງກ່ອນໄດ້. ໂອເຄ ໂອເຄ family setting ຄືເປັນຈັ່ງຊີ້ ດຶງ membership ເຈົ້າລະອັນມັນ ກໍແມ່ນ